າມາໂອ້ລົມກັນເນາະ. ເຈົ້າ. ໂອ້ລົມກັນກ່ຽວກັບອັນເຫດການທີ່ເກີດຂຶ້ນໃນປະຫວັດສາດເອີຣົບສະໄໝກາງ. ປະຫວັດສາດເອີຣົບສະໄໝກາງແມ່ນຍຸກມືດ, ຍຸກແຫ່ງການສັດທາສາສະໜາຄຣິດ, ມີລະບົບການປົກຄອງ ຫຼື ຮູບແບບການປົກຄອງເນາະ, ມີລະບົບການປົກຄອງ ຫຼື ຮູບແບບການປົກຄອງແບບວ່າອັດສະວິນຂີ່ມ້າຂາວ ຫຼືວ່າຈະເອີ້ນອີກຢ່າງໜຶ່ງວ່ານັກຮົບຂີ່ມ້າຫັ້ນນະເນາະ. ຍຸກບູຮານນີ້ແມ່ນຍຸກທີ່ມີຄວາມເຊື່ອຖືທາງດ້ານສາສະໜາຄຣິດເປັນພິເສດເນາະ ຫຼືວ່າຫຼາຍສົມຄວນ. ອານາຈັກໂຣມັນເປັນອານາຈັກທີ່ມີຄວາມຈະເລີນກ້າວໜ້າ ທີ່ມີສູນກາງປົກຄອງແບບກຸງໂຣມຢູ່ປະເທດອີຕາລີໃນປັດຈຸບັນນີ້ນະເນາະ. ໂດຍແມ່ນກຸ່ມຄົນນີ້ເນາະ, ກຸ່ມຄົນໂຣມັນເປັນຄົນທີ່ປົກຄອງອານາຈັກນີ້. ໃນຊ່ວງສະຕະວັດທີ 4 ຫາທີ 5 ກ່ອນ ຄ.ສ. 350 ກວ່າປີ, ອານາຈັກໂຣມັນຖືກຮຸກຮານຈາກພວກຊົນເຜົ່າ ຫຼືວ່າພວກທີ່ຢູ່ເຂດນອກຫັ້ນນະ ທີ່ເຂົ້າມາຮຸກຮານ ແລ້ວກະໄດ້ມາຕໍ່ສູ້ຫຼາຍໆຄັ້ງ ຈົນເຮັດໃຫ້ອານາຈັກໂຣມັນນີ້ໄດ້ແບ່ງອອກເປັນສອງອານາຈັກ ຄືອານາຈັກຕາເວັນຕົກ ແລະ ອານາຈັກຕາເວັນອອກ. ເຫດການທີ່ນີ້ມີຄວາມສຳຄັນທີ່ສຸດ ເປັນຕົ້ນແມ່ນຊ່ວງໄລຍະປີ ຄ.ສ. 476 ໂຣມັນຕາເວັນຕົກຖືກຮຸກຮານຈາກກຸ່ມຊົນເຜົ່າເຂດບ້ານນອກແດ່ເນາະ. ເຫດການຄັ້ງນີ້ເຮັດໃຫ້ອານາຈັກຕາເວັນຕົກຖືກປົກຄອງໂດຍມີຊື່ວ່າບູລອດ ສະອາຕູລູດ ເພິ່ນອັນໄດ້ຕົກລົງຈາກ ແລະ ໄດ້ຕົກລົງຈາກຕຳແໜ່ງ ຫຼືວ່າໄດ້ປົດອອກຈາກຕຳແໜ່ງຫັ້ນນະເນາະ ແລະ ເຮັດໃຫ້ອານາຈັກຕາເວັນຕົກຖືກລົ້ມລະລາຍລົງ ໂດຍຊົນເຜົ່າເຂດນອກສາມາດປົກຄອງ ຫຼືວ່າຍຶດຄອງອັນເອີຣົບຕາເວັນຕົກໄດ້ໃນຊ່ວງໄລຍະນີ້ເນາະ. ຈາກເຫດການຄັ້ງນີ້ໄດ້ເຮັດໃຫ້ປະຫວັດສາດຂອງໂຣມັນໄດ້ມີການປ່ຽນແປງ ຈາກຍຸກບູຮານກາຍມາເປັນຍຸກກາງແທນ. ສ່ວນໂຣມັນຕາເວັນອອກຖືວ່າຍັງຄືເກົ່າ ບໍ່ລົ້ມສະຫຼາຍ. ແຕ່ຕໍ່ມາອີກປະມານ 1000 ປີ ຍຸກກາງໄດ້ລົ້ມສະຫຼາຍລົງ ເນື່ອງຈາກວ່າ ຄຣິສໂຕເຟີ ຊີເລີມບັສ ຄົ້ນພົບທະວີບອາຟຣິກາໃໝ່ເນາະ ສຳເລັດ. ຊ່ວງທຳອິດສາສະໜາຄຣິດເປັນສາສະໜາທີ່ສັງຄົມບໍ່ຍອມຮັບ. ຖ້າຜູ້ໃດຖືສາສະໜາຄຣິດຈະຖືກປາບປາມ. ຊ່ວງຕໍ່ມາເປັນຊ່ວງທີ່ວ່າສາສະໜາຄຣິດມີອິດທິພົນທີ່ສຸດ ປະມານ 300 ຫາ 400 ປີ, ຈັກກະພັດຊີໂອໄດ້ປະກາດສາສະໜາຄຣິດໃຫ້ເປັນສາສະໜາປະຈຳຊາດ. ສາສະໜາຄຣິດມີບົດບາດສຳຄັນຕໍ່ຄົນຢູໂຣບ ຄືເປັນບ່ອນເຕົ້າໂຮມທາງດ້ານຈິດໃຈຂອງປະຊາຊົນ ທາງສັງຄົມ, ມີບົດບາດຕໍ່ທາງດ້ານການເມືອງການປົກຄອງ, ມີພິທີກຳເຈັດຢ່າງທີ່ວ່າເຂົາຕ້ອງໄດ້ປະຕິບັດ ຄືວ່າເກີດມາຕ້ອງໄດ້ລ້າງບາບ ລ້າງບາບກ່ອນນະ ຫຼັງຈາກເກີດອອກມາແລ້ວ. ຖ້າຫາກບຸກຄົນໃດຫາກມີຂໍ້ຂັດແຍ່ງເນາະ ບໍ່ປະຕິບັດຕາມສາສະໜາ ຈະຖືກລົງໂທດ ຄື ຖ້າວ່າບຸກຄົນໃດທີ່ວ່ານັບຖືສາສະໜາບໍ່ຄົບຕາມຮີດຄອງປະເພນີນັ້ນ ຈະຖືກປົດອອກຈາກການນັບຖືສາສະໜາ ແລະ ເວລາທີ່ວ່າ ກໍລະນີວ່າເວລາທີ່ວ່າລົ້ມຫາຍຕາຍຈາກເນາະ ຈະບໍ່ມີສິດທີ່ວ່າເຂົ້າຮ່ວມພິທີກຳທາງສາສະໜາຄຣິດ. ຮ້າຍແຮງໄປກວ່ານັ້ນ ຖ້າວ່າເມືອງໃດເນາະທີ່ວ່າບໍ່ປະຕິບັດຕາມສາສະໜາຄຣິດຫັ້ນນະ ຈະຖືກຍຸບໄປເປັນເມືອງເລີຍ ຫຼືວ່າບໍ່ໃຫ້ມີສິດຖືສາສະໜາຄຣິດໝົດເມືອງເລີຍ. ສະນັ້ນ ເຈົ້າເມືອງນ້ອຍໃຫຍ່ຕ່າງໆ ຈຶ່ງຕ້ອງໄດ້ກົ້ມຫົວສາສະໜາຄຣິດ. ສາສະໜາຄຣິດຊ່ວງນັ້ນນີ້ແມ່ນມີນັກບວດເປັນຜູ້ປົກຄອງ ໂດຍສະເພາະແມ່ນສັນນະປະປາດເປັນຜູ້ປົກຄອງ. ຖ້າວ່າສັນນະປະປາດນີ້ເວົ້າຫຍັງ ຕ້ອງໄດ້ປະຕິບັດຕາມ. ນອກຈາກນີ້ ສາສະໜາຄຣິດຍັງມີບົດ